ນີ້ ໂອ້ ກາຍເລີຍ ກາຍໄປເລີຍບາດນີ້ ຜູ້ເຂົ້າໃນຜູ້ ໄຄຢູ່ດອກ ຫຼາຍຄົນຢູ່ ແລ້ວໄວຢູ່ດອກ ມື້ນີ້ກໍຢ້ານປິດຈັອບປະຈັກນີ້ ເທົ່າໃດ ອັນ ໃສ ເປັນຈັ່ງໃດຄືຈັ່ງວ່າມາລີ້ຢູ່ທາງຫຼັງກັນບາດນີ້ ໂອ້ຍ ຕື່ນເດ້ ມາບາດນີ້ແປກໆເວີຍບາດນີ້ ໂອ້ ຄືຈັ່ງໃດຄືຈັ່ງວ່າມາລີ້ຢູ່ທາງຫຼັງກັນ. ມາ ບາດນີ້ພີ່ນ້ອງ ເປີດພາບອີກບາດນີ້ເນາະ ຢູ່ພີ້ເດີພີ່ນ້ອງເດີ ທາງ FC ເນາະ ຄົງຊິຄຸ້ນໜ້າຄຸ້ນຕາກັນດີ ເຮືອນນ້ອງຫົວເນາະ ນ້ອງຫົວພີ່ນ້ອງ ໄດ້ປ່ຽນໄມ້ຝາເຊລາເປັນທີ່ຮຽບຮ້ອຍ ໃກ້ແລ້ວເດ້ນີ້ ຊິແລ້ວແລ້ວເນາະ. ເອົາ ມາມື້ນີ້ກໍຈັ່ງວ່າມາຮອດຈອດເຖິງ ກໍຕ້ອນຮັບທາງບ່າວຕູນ ກໍຖືວ່າບໍ່ຄ່ອຍແຮັບປີ້ປານໃດ ເນື່ອງຈາກວ່າຟ້າຝົນຊົນລະທານຕົກພີ່ນ້ອງ ເປັນບາງຊ່ວງບາງຕອນເນາະ. ຄົງຊິບໍ່ເບິດຈັກເທື່ອດອກ ເບິ່ງຄັກລະບາດນີ້. ໂອ້ ມາແຕ່ທາງໃດເດ້ເນາະ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ໃນຄລິບນີ້ ແວະເຂົ້າມາຢ້ຽມຢາມຖາມຂ່າວທາງນ້ອງຫົວກ່ອນ. ສຳບາຍດີລະ ສຳບາຍດີ. ລົງມືເຮັດແລ້ວຈັກມື້ແລ້ວນີ້? ຮະ? ສອງມື້ ສອງມື້ແລ້ວ ບໍ່ໄດ້ເຮັດ ໄຟດັບ ໄຟຟ້າມັນບໍ່ມາບໍ່? ໂອເຄ ຊັ້ນເອົາເນັບໄມໃຫ້. ຖ້າວ່າໄດ້ເຮັດມື້ວານນີ້ກໍຄົງຊິແລ້ວເນາະ. ຫາກມື້ນີ້ຄາດເດົາວ່າຄົງຊິແລ້ວຢູ່ອ້າຍວ່າ. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງຢູ່. ໂດຍ ຫາກໍມາແຕ່ຫາໜໍ່ໄມ້ ມາແຕ່ຫາໜໍ່ໄມ້. ໂດຍ ຕົ້ມໜໍ່ໄມ້ຫັ້ນແລ້ວກິນຊັ້ນເນາະ. ເປັນງົບທາງໃດນີ້ລະ? ທາງບ່າວບຸນບໍ່? ໂດຍ ໂອ້ ບ່າວບຸນສາລະວັນ ບ່າວບຸນສາລະວັນ. ທາງລາວຜູ້ດຽວບໍ່? ໂດຍ ຄັກແລ້ວບາດນີ້ ຊິບໍ່ໄດ້ນອນໜາວເນາະ. ງາມພີ່ນ້ອງເອີຍ. ສີນີ້ໃຜເລືອກ ເຈົ້າເລືອກເອງບໍ່? ໂດຍ ຄັກແລ້ວ ຄັກແລ້ວຊັ້ນ. ເອົາ ກໍຖືວ່າໝໍ້ຈໍ້ຈັ້ນເຂົ້າມາພີ່ນ້ອງ ຖືວ່າໄວຢູ່ເດ້. ລົງມືເຮັດຈັກມື້ແລ້ວກໍ? ສອງມື້ ສອງມື້ໜຶ່ງ. ເພາະວ່າມື້ວານນີ້ເຂົາບໍ່ໄດ້ເຮັດມື້ໜຶ່ງ ບໍ່ ໄຟດັບ ໄຟຟ້າມັນບໍ່ມາ ກໍເລີຍຢຸດຕິກ່ອນ. ສອງມື້ນີ້ບໍ່ ຟັງເວົ້ານີ້? ໂອ້ ຊ່າງຈັກຄົນນັ້ນນະ? ຫົກຄົນ ຫົກຄົນ. ໂອ້ ຈັ່ງພໍຈັ່ງວ່າໄວຫັ້ນແຫຼະຊັ້ນເນາະ ຫ້າຄົນຫົກຄົນແຫຼະ. ເອົາ ກໍບໍ່ໄດ້ພົບເຈີກັນດົນເຕີບພີ່ນ້ອງ ທາງບ່າວຕູນກໍໄດ້ລົງໄປເກັບວຽກເກັບງານຢູ່ທາງພຸ້ນນຳແດ່. ກໍມີທາງທີມງານແຫຼະ ແວະວຽນເຂົ້າມາຢ້ຽມຢາມຖາມຂ່າວຢູ່ເນາະ. ໂດຍ ເປັນຈັ່ງໃດສະຫຼາ ເລື່ອງນ້ຳເລື່ອງໃນ ໄດ້ມີຂ່າວດີອີ່ຫຍັງເພີ່ມເຕີມເຂົ້າມາແລ້ວບໍ່? ຍັງ ຍັງຢູ່. ໂດຍ ໄດ້ຫ້ອງນ້ຳໃໝ່ໆງາມໆ ພັດທ່ຽວແຕ່ໄປຕັກນ້ຳເຊມາໃຊ້ເນາະ. ມັນກໍປານບໍ່ວ່າແລ້ວເນາະ ເມື່ອຍເດ້ນີ້. ຕໍ່ເອົານຳໝູ່ນີ້ບໍ່ໄດ້ບໍ່ເຮີ້ຍ? ບໍ່ມີບໍ່? ຫາຂໍຢືມນຳໝູ່ນີ້ນະ ສ້າງບ້ານໃກ້ເຮືອນຄຽງນີ້. ບໍ່ ເຂົາເຈົ້າສອງຫຼັງ. ຮະ? ຜູ້ນັ້ນເຮືອນຫຼັງນັ້ນເຂົາເຈົ້າຕໍ່ແລ້ວ. ອໍ ຕໍ່ ອົດເອົາ ໄປຕັກນ້ຳເຊ ອົດເອົາເນາະ. ຫຼາຍຜູ້ຫຼາຍຄົນກໍ ໂອ້ຍ ພີ່ນ້ອງກໍຢາກໃຫ້ເຮືອນນ້ອງເພິ່ນນີ້ໄດ້ນ້ຳໄດ້ໃນວ່າຊັ້ນ ມັນຈັ່ງໃຊ້ສະດວກສຳບາຍວ່າຊັ້ນເນາະ. ເທົ່າໃດລະ ອ້າຍຖາມແດ່ ອັນ ຖ້າສົມມຸດວ່າເຈາະນ້ຳຢູ່ທາງພີ້? 20 ລ້ານ. 20 ລ້ານພຸ້ນ. ແມ່ນ. ໂທ້ ແບບທໍ່ແມ່ນໄດແມ່ນຫຍັງຂອງເຂົາໝົດ ທຸກຢ່າງ. ແມ່ນ. ເຮົາມີແຄ່ພ້ອມຈ່າຍເງິນແລ້ວກໍໃຊ້ ແມ່ນ ເບິດເທົ່ານັ້ນ. ແມ່ນ. ໂອ້ ແຕ່ແມ່ນຫຍັງເຮົາຊື້ເອງ ເຂົາມີແຕ່ເຂົາຈົກໃຫ້ຊື້ 17 ລ້ານ ເຂົາວ່າ. ອັນໃດເກາະ? ວ່າຖ້າວ່າເຂົາເຮັດໃຫ້ຊື້ໄດແມ່ນຫຍັງເຮົາຊື້ເອງ 17 ລ້ານ. ຖ້າວ່າໄດນ້ຳອີ່ຫຍັງຕ່າງໆ ເຮົາຊື້ເອງນັ້ນ 17 ລ້ານ. ໄດ້ຍິນເຂົາເວົ້າ ນ້ອງກໍບໍ່ຮູ້ຄືກັນ. ໂອ້ ແຕ່ຢູ່ໃນບ້ານເພິ່ນເຈາະນີ້ ເພິ່ນເອົາກັນເທົ່າໃດຊະ? 20 ລ້ານ. 20 ລ້ານຄືກັນເບິດເລີຍ. ແມ່ນ ແຕ່ມັນກໍເປັນບາງບ່ອນເດ້ ບາງບ່ອນກໍແພງ. ຮະ? ມັນກໍເປັນບາງບ່ອນ ບ່ອນໃດທີ່ນ້ຳບໍ່ໄດ້ເລິກ ເຂົາກໍບໍ່ໄດ້ເອົາແພງ. ໂອ້ ອີງຕາມບໍ່? ຖ້າວ່າໄປຢາມເບິ່ງນ້ຳແຕ່ລະຈຸດແຕ່ລະໝ່ອງ ຖ້າຫາກວ່າມັນຢູ່ບໍ່ເລິກນີ້ກະແມ່ນກະຊິບໍ່ຮອດ 20 ລ້ານຊິບໍ່? ກະບໍ່ຮູ້ຄືກັນ. ອ້າວ ແຕ່ບ່ອນນັ້ນຫັ້ນ 20 ລ້ານ ເຮືອນນາຊາວນ້ອງຈຸຫັ້ນນະ 20 ລ້ານ. ໂອ້ ຫຼືວ່າມັນຊິເລິກຊິຕື້ນຊ່ຳໃດ ເພິ່ນກຳນົດຊ່ຳນັ້ນບໍ່ ຫຼືວ່າຈັ່ງໃດ? ກໍບໍ່ຮູ້ຄືກັນ ບໍ່ເຄີຍເຮັດ ບໍ່ເຄີຍເຈາະ. ອາດຊິແພງຢູ່ພີ່ນ້ອງ ເນື່ອງຈາກວ່າເພິ່ນໃຊ້ເຄື່ອງເຈາະນີ້ເປັນລົມບໍ່? ເປົ່າລົມບໍ່? ນ້ອງກໍ ເປົ່າລົມແລ້ວ ເຂົາວ່າເຄື່ອງໃຫຍ່ໆ ທາງ ແມ່ນ ປູນນະ ໂດຍທີ່ບໍ່ໄດ້ໃຊ້ນ້ຳຫັ້ນເດ້. ແມ່ນ ນັ້ນແຫຼະ ເປົ່າລົມ ແພງແຫຼະໂຕນະ. ຖ້າວ່າໃຊ້ແບບອັນນີ້ທຳມະດານີ້ກໍຊິບໍ່ແພງປານໃດ. ແມ່ນ ປະມານໝື່ນກວ່າບາດນີ້ກໍໄດ້ແລ້ວພີ່ນ້ອງ. ແຕ່ວ່າແຖວນີ້ເຂດນີ້ມັນກໍຂຶ້ນຢູ່ກັບພື້ນທີ່ເນາະ ແຕ່ລະໝູ່ບ້ານ ແຕ່ລະເຂດ ມັນກະຊິແຕກຕ່າງກັນໄປຫັ້ນນະ ກໍຊິວ່າເນາະ. ໄປຊັ້ນ ພໍດີແລ້ວ ທາງອ້າຍອັນຊື້ອັນນີ້ມາໃຫ້ທາງອ້າຍຊ່າງລາວໄປໃຫ້ອ້າຍລາວແດ່. ຂະໜົມນຳເດີຫຼ້າເດີ. ໄປ ໄປ ຂອບໃຈ ໂດຍ ໂດຍ ໄປແບ່ງໃຫ້ເຈົ້າກິນນຳແດ່. ສົ້ມໆປາກຈັກບາດ. ຂະໜົມນັ້ນກະຂອງເຈົ້າຫັ້ນແຫຼະ ຊື້ມາຕ້ອນ. ປັນກຸບ ພີ່ນ້ອງເອີຍ. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ ສະບາຍດີ. ຈວດດີເນາະ. ໂອ້ ຄັກໆໆ ແລ້ວເບິດແຫຼະ ທາງນີ້ກໍໄດ້ເຕັມແຫຼະ. ໜ້າໄກ່ ໜ້າໄກ່. ງາມແລ້ວບາດນີ້ ອ່ອງຕ້ອງຢູ່. ໃສ່ວົງກົງວົງກົບເນາະ. ຕ້ອງຢ້ຽມຄັກແນ່ ດີແລ້ວ. ເຂົາເພິ່ນໃຊ້ນັອດຍິງເອົາບໍ່ນີ້ລະ? ແມ່ນ. ເພາະວ່າຕີເອົາບໍ່ໄດ້ ຢ້ານມັນແຕກ. ບໍ່? ໂອ້ ໃຊ້ນັອດຍິງເອົາ. ມັນກໍເຂົ້າເລິກຢູ່ບໍ່? ເຂົ້າເລິກຢູ່ບໍ່? ເລິກຢູ່ບໍ່ອ້າຍ? ໂອ້. ເຂົ້າ 2 ເຊັນ ເຂົ້າ 2 ເຊັນ. ໂອ້ ກໍຊິຢູ່ຢູ່ດອກເນາະ. ເພາະວ່າມັນກໍບໍ່ໄດ້ອັນນັ້ນພໍປານໃດ. ສະຫວ່ານຍິງເລີຍພຸ້ນ. ອໍ ຍາວເຕີບເລີຍນະເນາະ. ນີ້ ໂອ້ ກາຍເລີຍ ກາຍໄປເລີຍບາດນີ້ ຜູ້ເຂົ້າໃນຜູ້. ຍັງພຸ້ນ. ຖ້າວ່າໄຟຟ້າມາມື້ວານນີ້ແມ່ນແລ້ວນະນີ້ເນາະ. ແມ່ນ. ໂອ້ ບັດມື້ວານນີ້ໄຟຟ້າ ດັບເບິດມື້ ເບິດມື້ເລີຍບໍ່ມື້ວານນີ້? ແມ່ນ. ແຕ່ 8 ໂມງຈົນ 5 ໂມງພຸ້ນ. 6 ໂມງພຸ້ນ. ໄຟມາ ຄັກແນ່ອີ່ຫຼີຊະ. ພວກເສັ້ນຜອກເສັ້ນຜານີ້ກໍໄດ້ເສີມນຳບໍ່ນະອ້າຍ ຫຼືວ່າອັນຕົວເກົ່າມັນ? ເສີມນຳ ເສີມ ຕົວເສີມນຳແນ່ເນາະ. ໂອ້ ຕົວເກົ່າມັນດອກມັນຍັງນະ ມັນຜຸພັງນຳແນ່. ເພີ່ມເຕີມເນາະ ເພີ່ມເຕີມໃສ່ຈັກເສັ້ນນະ? 8 ເສັ້ນ 8 ເສັ້ນ. ໃຄຢູ່ດອກ ຫຼາຍຄົນຢູ່ ແລ້ວໄວຢູ່ດອກ. ມື້ນີ້ກໍຢ້ານປິດຈັອບປະຈັກນີ້. ເທົ່າໃດອັນ ໃສ ໄປທາງ ເປັນຈັ່ງໃດຄືຊິວ່າມາລີ້ຢູ່ທາງຫຼັງກັນບາດນີ້? ໂອ້ຍ ຕື່ນເດ້. ມາແບບ ມາບາດນີ້ແປກໆເວີຍບາດນີ້. ໂອ້ ຄືຈັ່ງໃດຄືຊິວ່າມາລີ້ຢູ່ທາງຫຼັງກັນ? ແນ່ບໍ່ຄືເຈົ້າ. ຕາຍແລ້ວນ້ອງງົວ. ວ່າຢູ່ຫັນຊ້າຍຫັນຂວາໄປທາງໃດວ່າຊັ້ນ ມັນປະກົບຢູ່ທາງຫຼັງເບິ່ງກັນຢູ່. ໂອ້ຍເນາະ ເອົາແຍງເຮືອນງາມເນາະ. ໂດຍ. ເອົາ ດີໃຈນຳເດີຫຼ້າເດີ. ໂດຍ. ດີໃຈນຳຫຼາຍໆ ທີ່ຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ ໄດ້ຊົດໄດ້ຊ່ອຍເຂົ້າມາ. ດ ດີໃຈນຳເນາະ. ຊິວ່າຈັ່ງໃດພີ່ນ້ອງກໍເວົ້າດ້ວຍຄຸນງາມຄວາມດີ ຫຼືວ່ານ້ຳຈິດນ້ຳໃຈນ້ອງເພິ່ນ ກໍບຸນວັນ ບຸນວັນວ່າຊັ້ນ ບຸນວາດສະໜານັ້ນແຫຼະພີ່ນ້ອງ ທີ່ມີຕໍ່ຜູ້ໃຫຍ່ເພິ່ນ ກໍໄດ້ຮັບການຊ່ວຍເຫຼືອແບບຊີ້ ກໍດີແລ້ວເນາະ. ເຄີຍຄິດຢູ່ບໍ່ເຮີ້ຍວ່າຊິໄດ້ແບບຊີ້? ບໍ່ຄິດ. ຮະ? ບໍ່ໄດ້ຄິດ. ບໍ່ຄິດເລີຍ. ແມ່ນ. ຖ້າວ່າລຳພັງແບບຫາດ້ວຍຕົວເອງນີ້ ຄິດວ່າຊິໄດ້ໄວຢູ່ບໍ່? ຮະ? ຫາເງິນໝົດປີກໍບໍ່ໄດ້. ເທົ່າໃດເກາະ? ວ່າຫາເງິນໝົດປີກໍບໍ່ໄດ້ ເພາະວ່າເດືອນໜຶ່ງ 2 ລ້ານ 5 ເພາະວ່າໃຊ້ຈ່າຍຊິຊື້ເຂົ້ານີ້ມັນກໍບໍ່ໄດ້. ແຕ່ວ່າໄປເຮັດງານເຮັດການກໍເງິນເດືອນກໍຄືຮູ້ນັ້ນເນາະ ຢູ່ທາງບ້ານທາງເມືອງເຮົາ ເງິນເດືອນມັນກໍບໍ່ແພງຄືວ່າຫັ້ນແຫຼະ. ຖ້າໄດ້ມາ 2 ລ້ານ 5 ເກັບເຕັມໆ ມັນກໍໄຄຢູ່ເນາະ ແຕ່ມັນພັດບໍ່ແມ່ນເນາະ. ໃຊ້ຈ່າຍ ຊື້ສະບູຫຍັງ ແລ້ວກໍໃຫ້ແມ່ຊື້ເຂົ້ານຳ ໂອນເງິນຊື້ເຂົ້າ ຊື້ເຂົ້າ ຊື້ເກືອ ພິກ ແປ້ງນົວ ໃຊ້ຈ່າຍຕ່າງໆ ໃນຄອບໃນຄົວນະເນາະ. ແມ່ນ. ຊິເວົ້າງ່າຍກໍຄືນ້ອງເພິ່ນນີ້ກໍເປັນເສົາຫຼັກຂອງຄອບຄົວນີ້ຊະ ໃນເຮືອນຫຼັງນີ້. ອັນເປັນຈັ່ງໃດ ອັນຖາມແດ່ ເພາະວ່າທາງບໍ່ຕູນຂໍໂທດຫຼາຍໆ ບໍ່ໄດ້ຂຶ້ນມາ ກໍຈັ່ງວ່າໄດ້ໄປຢ້ຽມຢາມທາງພໍ່ບໍ່? ຍັງບໍ່ທັນໄດ້ໄປ. ຍັງບໍ່ທັນໄດ້ໄປຢູ່. ແມ່ນ ຍັງຖ້ານ້ອງສາວມາແຕ່ວຽງ. ໂອ້ ນ້ອງສາວມາແຕ່ວຽງກ່ອນ. ໂດຍ ແລ້ວຈັ່ງຄ່ອຍພາກັນໄປບໍ? ໂດຍ ນ້ອງສາວວ່າຖ້າກ່ອນ. ມື້ໃດຊັ້ນ? ນ້ອງສາວວ່າຊິມາວັນທີ 2 ເນາະ. ວັນທີ 2. ແມ່ນ ລາວວ່າຊິມາແຕ່ວັນທີ 24 ພຸ້ນ ແຕ່ວ່າຍັງບໍ່ມີຄົນມາແທນ ກໍເລີຍບໍ່ໄດ້ມາ. ນ້ອງເຮັດງານຫຍັງນັ້ນລະ? ເອົາເດັກນ້ອຍ. ງານບ້ານນີ້ບໍ? ແມ່ນ. ໂອ້ ເອົາເດັກນ້ອຍພ້ອມ. ເອົາລູກເພິ່ນນຳ. ແມ່ນ. ຢູ່ວຽງເນາະ. ແມ່ນ. ເພາະສະນັ້ນແຫຼະ ຫາຄົນງານໄດ້ໃໝ່ແລ້ວກໍປ່ຽນ ນ້ອງເຈົ້າຈັ່ງຊິໄດ້ລົງມາ. ແມ່ນ. ຊິໄດ້ລົງມາຢູ່ບໍ່ວັນທີ 2? ກໍຍັງບໍ່ຮູ້. ຮະ? ກໍຍັງບໍ່ຮູ້ຄືກັນ ຖ້າມີຄົນມາປ່ຽນລາວໄດ້ເມືອ. ຖ້າວ່າບໍ່ມີຄົນມາປ່ຽນກໍຈັກຊິໄດ້ເມືອຫຼືບໍ່. ກໍຕ້ອງເລື່ອນໄປອີກ. ແມ່ນ. ເພາະວ່າຫົວໜ້າວ່າໃຫ້ມີຄົນມາປ່ຽນກ່ອນຈັ່ງໄດ້ເມືອ. ເພາະວ່າມັນແນ່ນອນແຫຼະ ຜູ້ເພິ່ນອັນນີ້ກໍເພິ່ນກໍເອົາຄົນງານມາທຳຄວາມສະອາດບ້ານ ຊັກເສື້ອຜ້າໜ້າແພຕ່າງໆນັ້ນແຫຼະເນາະ. ກໍຕ້ອງໄດ້ຄົນມາປ່ຽນນຳແດ່ ແລ້ວກໍມັນຈັ່ງບໍ່ເສຍເວລາເພິ່ນຫັ້ນນະ ຄືວ່າຫັ້ນແຫຼະ. ເອົາ ຄາດເດົາໄວ້ວ່າ ຖ້າສົມມຸດວ່າບໍ່ມີຫຍັງຄາດເຄື່ອນ ຖ້າວ່າໄດ້ເປັນຕາມທີ່ໄດ້ຄຸຍໄວ້ ກໍແມ່ນວັນທີ 2 ນ້ອງລົງມາ. ແມ່ນ. ແລ້ວຈັ່ງຄ່ອຍພາກັນໄປຢ້ຽມພໍ່. ແມ່ນ. ຢູ່ໃສລະ? ຢູ່ສະຫວັນ. ຢູ່ສະຫວັນພຸ້ນບໍ? ເອົາ ພໍດີແລ້ວເຮືອນເລີຍ ນ້ອງສາວມາແລ້ວໄປຢ້ຽມພໍ່ເລີຍ. ຮະ? ວ່າພໍດີແລ້ວເຮືອນແລ້ວ ນ້ອງສາວມາແລ້ວໄປຢ້ຽມພໍ່ເລີຍ. ແລ້ວເຮືອນແລ້ວກໍແມ່ນນ້ອງສາວມາຮອດພໍດີ ໄປຢ້ຽມນຳກັນເນາະ. ໂດຍ. ມາພີ້ລະ ມັນຄວັນ ຄວັນກະລຸກກຸກກົວຢູ່. ຈັກປ່ອງນີ້? ປ່ອງຢ້ຽມນີ້ ໜຶ່ງ ສອງ ສາມ ສາມບໍ? ໂດຍ. ໂອ້ ສາມປ່ອງ ນີ້ນຳແດ່. ງາມເດ້ສີນີ້. ງາມບໍ່? ແມ່ນ. ເຈົ້າເລືອກເອງບໍ່? ໂດຍ. ຄັກເດ້ພີ່ນ້ອງ ສ່ວນຕົວບ່າວຕູນກໍມັກຄືກັນ. ຖ້າວ່າຊິເຮັດແບບຄືເຮືອນນ້ອງໄຊນີ້ກະຄືວ່າລະ ຊົງມັນເປັນຊົງແບບຊີ້. ຖ້າວ່າຊົງໂມເດີນນີ້ ເອົາເປັນສີຕັດ. ເຫັນຢູ່ບໍ່ເຮືອນນ້ອງໄຊ? ເຫັນຢູ່ບໍ່? ງາມຢູ່ບໍ່? ໃສ່ສີຄືຢູ່ບໍ່? ອ້າຍລະເປັນຄົນເລືອກໃຫ້. ໂຕແປ້ນລົມໂຕທວນນັ້ນ ບ່າວຕູນເອົາເປັນສີນີ້ ສີນີ້ຕັດ ແລ້ວກະໂຕເຕັມເຮືອນນະ ແມ່ນເອົາສີຄວັນບູລີຕັດກັນນະນະ. ຖ້າວ່າເປັນສີດຽວມັນກະຄືຈັ່ງໃດຢູ່ຫັ້ນນະ. ກໍໄດ້ເລືອກໃຫ້ເພິ່ນ ທາງບ່າວບຸນຄົງເພິ່ນກໍມັກຄືກັນວ່າຊັ້ນ. ເອົາ ສີນີ້ຄັກແຫຼະພີ່ນ້ອງເນາະ. ເປັນສີຫຍັງ ຮູ້ຢູ່ບໍ່? ແດງເຊີຣີ ໄດ້ຍິນເຂົາວ່າແດງເຊີຣີ. ໃຜວ່າ? ຮະ? ເຈົ້າຂອງເພິ່ນມາສົ່ງຫັ້ນນະ ເຈົ້າຂອງໃໝ່ເພິ່ນມາສົ່ງ ຖ ເຈົ້າຂອງເພິ່ນມາສົ່ງນີ້. ໂດຍ. ເພິ່ນຖາມເພິ່ນວ່າເປັນແລງເຊີຣີ. ຊື່ມ່ວນແທ້ເນາະ ຊື່ມ່ວນແທ້ບາດນີ້. ບໍ່. ແມ້ແຕ່ຊື່ກໍກິນຂາດແລ້ວນະ. ເອີຍ ທັງເບິດທັງມວນຈັກແຜ່ນນີ້ລະ ຈັກມັດ? 70 ແຜ່ນ. 70 ແຜ່ນ. ແມ່ນ. ໂອ້ ພໍດີເປະເລີຍນີ້ເນາະ. ຝັ່ງທາງນັ້ນກໍໄດ້ຂັ້ນບໍ່ ຫຼືວ່າບໍ່ໄດ້ຂັ້ນ ຕໍ່ກັບຕັ້ງເຮືອນຄົວນະ? ອັນນັ້ນເຮັດຖ້າເບິ່ງງົບຕົວນີ້ກ່ອນ ມັນຊິພໍຫຼືບໍ່. ຕ້ອງແອ້ມຝັ່ງທາງນີ້ໃຫ້ມັນເຕັມກ່ອນ. ແມ່ນ. ໃຫ້ມັນແລ້ວຝັ່ງນີ້ຮຽບຮ້ອຍແລ້ວ ຖ້າວ່າມັນເຫຼືອກໍແມ່ນໄດ້ໃສ່ທາງພຸ້ນຊີ້ບໍ່? ແມ່ນ. ເອົາ ນີ້ກໍນັ້ນເນາະພີ່ນ້ອງ ແຜ່ນໜຶ່ງນີ້ກໍແພງເຕີບເດ້ນີ້ນະ ແຜ່ນລະ 110,000 ພຸ້ນບໍ່ຈັກ 110,000 120,000 ພຸ້ນບໍ່ຈັກນີ້ ຕໍ່ແຜ່ນ. ຊາວບໍ່ຕູນເຄີຍຊື້ນະພີ່ນ້ອງ ແຕ່ກ່ອນດອກວ່າ ແຕ່ດຽວນີ້ມັນກໍຄົງຊິຂຶ້ນກວ່າເກົ່າແຫຼະ. ດຽວນີ້ມັນກໍຄືວ່າແຫຼະ ອີ່ຫຍັງກໍແພງ ແພງໄປເບິດຄູ່ມື້ນີ້. ໃສ່ນັອດຍິງຊີ້ກໍອັນນັ້ນຢູ່ເນາະ ແຕ່ວ່າຕ້ອງຄ່ອຍຍິງຄືວ່າແຫຼະ ຖ້າຍິງແຮງກໍກາຍປຸດໂລດເດ້ນີ້ ຮູຈ່ອງປ່ອງໂລດເລີຍ. ຄັກຢູ່ແນວນີ້ກໍໄດ້. ເປັນໃດ ໄກ່ເຈົ້າໄຂ່ຈັກແມ່ລະ? ມີແຕ່ແມ່ໂຕດຽວ. ແມ່ໂຕດຽວນະ. ໂອ້ ຮູ້ແລ້ວບໍ່ໂຕວັນທີ່ມັນໄຂ່ນະ? ຮູ້ແລ້ວ. ໃສ ໄປເບິ່ງດູໄປ ພໍຊິໄດ້ເຫັນອອກແມ່ແຜ່ລູກໄດ້ຢູ່ບໍ່? ໄດ້ຄົບເບິດແລ້ວບໍ່ໄກ່ນະ? ໄດ້ເກົ້າໂຕ. ຮະ? ຍັງຊື້ອີກຢູ່ບໍ່? ບໍ່. ໃສ່ແລ້ວແມ່ ພຸ້ນແມ່ໂຕນັ້ນ. ໂຕຫຼາຍ. ໃຊ່ເຮີ້ຍ ມັນຄືລັອກຄັກແທ້. ນີ້ມາ ແມ່ໄຫຼ ໃສແມ່ໄຫຼໄຂ່? ພຸ້ນ ມັນປົບຢູ່ຫັ້ນ. ປົບເຂົ້າໃນແຫຼະ. ແມ່ນ. ໃສໄຂ່ມັນນະ? ຢູ່ໃນຮັງ. ຮັງໂຕໃດນະ? ພຸ້ນ. ໃສລະ? ຮັງໂຕນະ? ແມ່ນ. ໂຕໄມ້ຫັ້ນບໍ່? ແມ່ນ. ມັນຄືເປັນແນວນັ້ນເຮີ້ຍ ເຈົ້າບໍ່ຫາເຟືອງມາໃສ່? ບໍ່ ມັນບໍ່ມີ. ເຟືອງຫັ້ນໃດ? ເຟືອງ. ເອົາ ເຟືອງເຂົ້າເຮົານີ້ແຫຼ້ວ ກ່ຽວເຂົ້າກ່ຽວນ້ຳນີ້. ບໍ່ມີ. ບໍ່ມີ. ໂດຍ. ເຂົ້າໄຮ່ເຈົ້າເດ້? ເຂົ້າໄຮ່ມັນນ້ຳຖ້ວມມັນ ເບິດແຫຼະ. ແຖວໆນີ້ບໍ່ມີບໍ່ເຮີ້ຍ ແບບວ່າເພິ່ນປັ່ນເຂົ້າປັ່ນນ້ຳ ຫຼືວ່າອັນ ເຂົາເຈົ້າຍັງບໍ່ທັນໄດ້ກ່ຽວເຂົ້າ. ຍັງບໍ່ທັນກ່ຽວຢູ່. ແມ່ນ. ຄຳໄດ້ຕອນນັ້ນມາແລ້ວກະນີ້ ມາມ້ວນໃສ່ຮັງໄຂ່ນີ້ ໃຫ້ມັນໄຂ່. ໂອ້ຍ ຍາກເນາະ. ໂຕນີ້ກໍແມ່ນບໍ່ນີ້? ບໍ່. ບໍ່ ກະດຽວວ່າແມ່ນແລ້ວກະ ມັນລັກອອກເທົ່ານັ້ນແຫຼະ. ຍັງບໍ່ໄດ້ປ່ອຍຈັກເທື່ອບໍ່ນີ້ນະ? ຍັງ. ລວມທັງເບິດທັງມວນມີຈັກໂຕນີ້? ເກົ້າໂຕ. ເກົ້າໂຕ. ໂດຍ. ທັງນ້ອຍແລະໃຫຍ່ນະ. ໂດຍ. ໃສພໍ່ພັນເພິ່ນເດ້? ໂຕຜູ້ຫັ້ນນະ. ຢູ່ໃສລະ? ນີ້ ໂຕຜູ້ສອງໂຕ. ຍັງໜຸ່ມຢູ່ເດ້ຊັ້ນເນາະ. ຂັງຫຼາຍມັນເປັນເປ້ຍໄດ້ຫຼາຍເອີຍ. ອະດີ ໄກ່ນີ້. ເດ້ ນັ້ນໂຕໜຶ່ງ ສອງ. ໂອ້ ຕົ້ມຈັ່ງຊິແຊບໜ້ອຍເນາະ. ຕົ້ມຈັ່ງຊິແຊບ. ໂອ້ຍ ເອົາ ກະຢ້ຽມຢາມທັງນ້ອງເພິ່ນ ພີ່ນ້ອງ ກະຖືວ່າມື້ນີ້ເນາະ ເອົາມາໄດ້ໄໝເຮີ້ຍ ຍ່າງກ່ອນໄປ ເປັນແນວໃດເນາະ ບາດນີ້ພີ່ນ້ອງເອີຍ. ພໍ້ກັນອີກຄັ້ງທີສອງ ຄືຈັ່ງວ່າ ມັນເປັນໄປແນວຕ່າງແທ້ເນາະບາດນີ້. ຕ່າງບ່ອນໃດ? ຮະ? ບໍ່ ມັນເປັນແນວໃດ? ຖາມເດ້ບາດນີ້. ຄືຈັ່ງວ່າມັນບໍ່ຮູ້ຈັກກັນແທ້. ໂອ້ຍເນາະ ຄືຢາກອາຍກັນແລ້ວບາດນີ້. ບໍ່ໄດ້ ຫຼືວ່າບໍ່ໄດ້ພໍ້ກັນດົນຢູ່ບໍ່ເນາະ? ນານໆພໍ້ທີນີ້. ຄືຈັ່ງວ່າບິດເບືອນ ບິດເບືອນຢູ່ ປານງູກິນຂຽດແທ້. ຮະ? ສະໄຕບໍ່ເຮີ້ຍ? ສະໄຕກໍບໍ່ໄຫວຕິ. ເອົາ ໄດ້ຫຼົບໆໆ ມາແຕ່ຫຼັງກ້ອງ. ມາເບິ່ງ ມາເບິ່ງທາງໜ້າຈໍເຮົາພີ້ບາດນີ້. ໂອ້ຍ ຢ່າຫົວເດ້ພີ່ນ້ອງ. ເອົາ ບໍ່ຫຍອກເດີ. ຢ່າຮ້າຍ ຢ່າຖືສາອ້າຍເດ້ ບໍ່ ຮະ ຊົມຊື່ເນາະ ເນາະ ອາລົມດີຄືວ່າຫັ້ນແຫຼະ ເອົາ ໄດ້ແຕ່ຍິງ ໄດ້ແຕ່ນັ້ນແຫຼະບາດນີ້ເນາະ ເຮີ້ຍເນາະ ຄັກໆໆໆ ຊິເຕັມແລ້ວພີ່ນ້ອງ ເອົາ ມີແຕ່ວ່າໃຫ້ເພິ່ນແອ້ມຫຍັງແລ້ວຮຽບຮ້ອຍກ່ອນ ທາງບໍ່ຕູນກໍວ່າຊິຂຶ້ນຖ່າຍຢູ່ເທິງແຫຼະ ບໍ່ຢາກລົບກວນທາງອ້າຍເພິ່ນເຮັດວຽກ ເພາະວ່າມັນກະພື້ນທີ່ເນາະ ກຳລັງເຮັດຢູ່ໝ່ອງທາງຂຶ້ນນຳແດ່ ມີແຕ່ວ່າບໍ່ຕູນຖ່າຍອ້ອມໆເບິ່ງ ແລ້ວກະບໍ່ແລ້ວຈັ່ງຄ່ອຍຖ່າຍໃຫ້ພີ່ນ້ອງໄດ້ເບິ່ງອີກຮອບໜຶ່ງ ວ່າຊັ້ນຊະ ເປັນຈັ່ງໃດ ດຽວລໍເບິ່ງລໍຊົມ ວ່າຊິແລ້ວຢູ່ບໍ່ມື້ນີ້ ຫຼືວ່າຈັ່ງໃດເນາະ ພ້ອມຕິດບົງຕິດບານ ບານປະຕູມາແລ້ວລະ ຮະ ມື້ອື່ນໜ້າຈະແລ້ວ ມື້ນີ້ໜ້າບໍ່ແລ້ວ ບໍ່ ປ້າ ເຈົ້າຢ່າເວົ້າໄດ໋ ແລ້ວ ກໍເຮັດໄວເນາະ ແລ້ວທາງນີ້ນີ້ກໍຊ່ຳ ບ່າຍມາທາງນີ້ກໍແມ່ນຈົບແລ້ວລະເອີຍນະ ມັນເຫຼືອບໍ່ຫຼາຍ ເພາະວ່າມັນສັ້ນໆໜຶ່ງຫັ້ນນະ ຊິຮອດອັນທາງຕໍ່ເຈົ້າແຫຼະ ແລ້ວເຂົາກໍມ້າງພາກນັ້ນອີກ ທາງຝັ່ງທາງນັ້ນແຮງຂຶ້ນເຕັມລຳແລ້ວ ຝັ່ງທາງນັ້ນ ທາງລ້ານດັງ ທາງອັນ ທາງຫົວເຮືອນເຈົ້ານະ ຍົກຂຶ້ນ ຍົກຂຶ້ນແລ້ວແຫຼະ ບໍ່ໄດ້ດົນເດ້ ມີແຕ່ຄົນ ເພາະວ່າມັນຫຼາຍຄົນເດ້ ຜູ້ຕັດກໍຕັດນີ້ ວັດແລ້ວກໍຕັດໃຫ້ຍື່ນຂຶ້ນ ທາງເທິງກໍຈັດການໂລດ ຈວດຈາດ ຈວດຈາດ ຖືວ່າໄວຢູ່ ໄວ ຖ້າວ່າໜ້ອຍຄົນລະແມ່ນອ້າຍເຊື່ອ ຫຼາຍຄົນນີ້ໄວຢູ່. ນີ້ ເທົ່າໃດໃນລາຄາວ່າຈ້າງນີ້ ອ້າຍຊ່າງ? 5 ລ້ານ. ຮະ? 5 ລ້ານບໍ່? ກະໂອເຄພີ່ນ້ອງ ສົມມາພາຄວນເນາະ ບໍ່ຖືກບໍ່ແພງ ພໍດີ. ອັບ ເປະແທ້ ຕັດເປະເນາະ. ປັບ ໝາກສິບເລີຍແນວນີ້. ໂອ້ຍ ຫົວເລີຍເນາະ. ໂອເຄຊັ້ນພີ່ນ້ອງເອີຍ ຖືວ່າໄດ້ມາຮອດຈອດເຖິງ ມາຢ້ຽມມາຢາມ ພ້ອມກັບບັນຍາກາດຟ້າຝົນໂປຍໆລົງມານຳແດ່ເນາະ. ຈັກຊິຄ່ອຍຫຼືຊິແຮງແຫຼະ ດຽວລໍເບິ່ງນຳກັນອີກເທື່ອໜຶ່ງ ວ່າຊິແລ້ວບໍ່ ຫຼືວ່າຈັ່ງໃດພາຍໃນມື້ນີ້ ຖ້າບໍ່ແລ້ວກໍແມ່ນອາດຈະເປັນມື້ອື່ນ ຖ້າວ່າໄຟຟ້າມາມື້ວານນີ້ກໍມື້ນີ້ຄົງຊິແລ້ວເນາະ ແຕ່ວ່າມື້ວານນີ້ບໍ່ມາເບິດມື້ເລີຍແມ່ນບໍ່? ແມ່ນ. ທາງ ດັບແຕ່ 8 ໂມງເຊົ້າຈົນຮອດ 6 ໂມງແລງ. ທາງອ້າຍຊ່າງລາວກໍພໍດີຢຸດຕິເລີຍ ຕ່າງພັກຜ່ອນນຳມື້ວານນີ້ກໍໄດ້. ໄປສະຫຼະໄປ ຢູ່ດີມີແຮງ. ໂດຍ ສະບາຍດີ. ມີຂ່າວດີຈັ່ງໃດ ອ້າຍຊິແຈ້ງອີກເທື່ອໜຶ່ງເດີ. ໂດຍ. ພາວະນາແຫຼະພີ່ນ້ອງເອີຍ ເລື່ອງນ້ຳເລື່ອງໃນກໍໄດ້ເນາະ ກໍສາທຸແຫຼະ ຢາກໃຫ້ນ້ອງເພິ່ນໄດ້ໄວໆຢູ່ພີ່ນ້ອງ ພໍໄດ້ໃຊ້ໄດ້ສອຍ ມັນຈັ່ງສະດວກສຳບາຍ ມີຫ້ອງນ້ຳຫ້ອງໃນແລ້ວເນາະ ຄືຈັ່ງຊີ້ແຫຼະນີ້ ນ້ຳໃນຫ້ອງນ້ຳເດ້ ຄັກບໍ່ຄັກ ນ້ຳພຸ້ນແຫຼະ ໄປຕັກເອົາຢູ່ພຸ້ນລາວວ່າ ແຕ່ກໍບາບນ້ອງເພິ່ນ. ເອົາ ຢູ່ດີມີແຮງພີ່ນ້ອງ ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ ບໍ່ຕູນຈົບລົງພຽງສ່ຳນີ້ກ່ອນ ພົບເຈີກັນຄລິບໜ້າເດີພີ່ນ້ອງເດີ ສະບາຍດີ.